ແຕ່ມາຢູ່ນີ້ເນາະ ມາເປັນເພີບ້ານນີ້ເນາະ ໂອ້ ມີຄວາມຫຍຸ້ງຍາກຫຼາຍ. ໄປເຮັດວຽກກໍບໍ່ໄດ້ເຮັດຄ່ຳແຮງ ມາແລ້ວກໍໄດ້ຫາບນ້ຳ ມັນໄດ້ສາມຫາບສີ່ຫາບຈັ່ງກຸ້ມມື້ ແລ້ວກໍເວລາຊັກເຄື່ອງກໍມີຄວາມຫຍຸ້ງຍາກ. ໂອ້ ແຕ່ເບິ່ງພໍ່ແມ່ຂຶ້ນມາ ເພິ່ນຫາພາຫາບມາ ເທື່ອມາໄວ ເທື່ອມາຊ້າຫັ້ນນະ ເທື່ອເປັນລະດູກໍມີ ຝົນຕົກຝົນຫາແລ້ວມາຍາກນີ້ ໄປນຳທົ່ງໄຮ່ທົ່ງນານີ້ ທຳອິດລະສາຍສະຊາຍຢູ່ແນວນີ້ແຫຼະ ແລ້ວກໍຕໍ່ມາກໍເຮັດວິດແຫ້ງ ຂຸດຂຸມແລ້ວກໍໄປເຮັດວິດແຫ້ງຊື່ໆ ເອົາໄມ້ກ່າຍໆຊື່ ແລ້ວກໍນັ່ງຖ່າຍ. ນ້ຳລິນນີ້ໃນເມື່ອກ່ອນເນາະ ກໍຖືວ່າພົບຄວາມຫຍຸ້ງຍາກ ທາງຢູນິເຊັບຖືວ່າໄດ້ເຂົ້າມາຊ່ວຍເຫຼືອ ໂດຍສະເພາະແມ່ນບ້ານຫີນໂງ່ນ. ໃນປີ 2000 ປະຊາກອນໃນ ສປປ ລາວ ໜ້ອຍກວ່າເຄິ່ງໜຶ່ງທີ່ສາມາດເຂົ້າເຖິງການບໍລິການນ້ຳດື່ມຂັ້ນພື້ນຖານ. ໃນສະພາບການນັ້ນ ແມ່ນມີຄວາມວິກິດຫຼາຍຢູ່ໃນເຂດຊົນນະບົດ, ເຊິ່ງມີພຽງແຕ່ 30% ຂອງປະຊາກອນເທົ່ານັ້ນທີ່ສາມາດເຂົ້າເຖິງບໍລິການນ້ຳດື່ມ ແລະ ຕ່ຳກວ່າ 25% ທີ່ສາມາດເຂົ້າເຖິງລະບົບສຸຂະອະນາໄມຂັ້ນພື້ນຖານ. ເພື່ອແກ້ໄຂຄວາມຕ້ອງການອັນຮີບດ່ວນນີ້, ອົງການຢູນິເຊັບໄດ້ເລີ່ມເຮັດວຽກຢ່າງໃກ້ຊິດກັບກະຊວງສາທາລະນະສຸກ, ສູນນ້ຳສະອາດ ແລະ ອະນາໄມສິ່ງແວດລ້ອມ ມາຕັ້ງແຕ່ຊຸມປີ 1990 ໂດຍມີຈຸດປະສົງເພື່ອຂະຫຍາຍການເຂົ້າເຖິງນ້ຳດື່ມທີ່ປອດໄພ ແລະ ລະບົບສຸຂະອະນາໄມໃຫ້ແກ່ທຸກຄົນ. ບ້ານຫີນໂງ່ນນີ້ເນາະ ແລ້ວກໍເປັນບ້ານໜຶ່ງທີ່ວ່າໄດ້ຮັບທຶນຈາກອົງການຢູນິເຊັບທາງດ້ານງົບປະມານ ແລະ ສ່ວນຂັ້ນແຂວງລະແມ່ນເປັນຜູ້ລົງມາສຳຫຼວດ ແລ້ວກໍມາຊ່ວຍຊີ້ນຳ ນຳພາໃນການກໍ່ສ້າງ ແລ້ວກໍທັງມາຊີ້ນຳເລື່ອງການຄຸ້ມຄອງບໍລິຫານ ສ່ວນປະຊາຊົນຈະເປັນພາກສ່ວນປະກອບສ່ວນເລື່ອງແຮງງານ. ຕະຫຼອດໄລຍະເວລາຫຼາຍປີທີ່ຜ່ານມາ, ລັດຖະບານລາວ ແລະ ອົງການຢູນິເຊັບ ໄດ້ຮ່ວມມືກັນຢ່າງໃກ້ຊິດເພື່ອປັບປຸງການເຂົ້າເຖິງນ້ຳສະອາດ ແລະ ສຸຂະອະນາໄມໃຫ້ດີຂຶ້ນ. ໃນປີ 1993 ໂຄງການນ້ຳໃຕ້ດິນຄັ້ງທຳອິດໄດ້ເລີ່ມຂຶ້ນ, ໂດຍອົງການຢູນິເຊັບໄດ້ນຳເອົາເຄື່ອງເຈາະນ້ຳບາດານເຂົ້າມາ ແລະ ຊ່ວຍຝຶກອົບຮົມໃຫ້ແກ່ທີມງານທ້ອງຖິ່ນໃນການຊອກຫາ ແລະ ສ້າງແຫຼ່ງນ້ຳທີ່ປອດໄພ. ມາຮອດປີ 1998 ຊຸມຊົນຕ່າງໆໄດ້ເລີ່ມມີສ່ວນຮ່ວມຫຼາຍຂຶ້ນ. ອົງການຢູນິເຊັບຮ່ວມກັບທະນາຄານໂລກ ໄດ້ນຳໃຊ້ຄູ່ມືການມີສ່ວນຮ່ວມຂອງຊຸມຊົນ ເພື່ອຊ່ວຍໃຫ້ບ້ານຕ່າງໆສ້າງຕັ້ງຄະນະກຳມະການນ້ຳສະອາດ ແລະ ສຸຂະອະນາໄມ, ພ້ອມທັງຊ່ວຍໃຫ້ເຂົາເຈົ້າສາມາດຕັດສິນໃຈໄດ້ເອງກ່ຽວກັບການຊົມໃຊ້ນ້ຳ ແລະ ລະບົບສຸຂະອະນາໄມ. ໃນປີ 2010 ປະເທດລາວໄດ້ກ້າວໜ້າດ້ວຍບາດກ້າວທີ່ສຳຄັນ ເພື່ອຮັບປະກັນຄວາມປອດໄພຂອງນ້ຳ, ໂດຍການກຳນົດມາດຕະຖານຄຸນນະພາບນ້ຳແຫ່ງຊາດ ເພື່ອໃຫ້ປະຊາຊົນມີຄວາມໝັ້ນໃຈວ່ານ້ຳທີ່ເຂົາເຈົ້ານຳໃຊ້ນັ້ນແມ່ນມີຄວາມປອດໄພ. ໃນປີ 2015 ວິທີການແບບໃໝ່ທີ່ເອີ້ນວ່າແຜນຄວາມປອດໄພຂອງນ້ຳໄດ້ຖືກນຳໃຊ້, ໂດຍການສະໜັບສະໜູນຈາກອົງການອະນາໄມໂລກ ແລະ ພາກສ່ວນທີ່ກ່ຽວຂ້ອງ. ສິ່ງນີ້ໄດ້ຊ່ວຍໃຫ້ຊຸມຊົນສາມາດກຳນົດໄດ້ເຖິງຄວາມສ່ຽງ ແລະ ມີມາດຕະການຕ່າງໆ ເພື່ອຮັກສານ້ຳຂອງເຂົາເຈົ້າໃຫ້ມີຄວາມປອດໄພ. ແລະ ໃນປີ 2017 ປະເທດລາວໄດ້ເລີ່ມຫັນປ່ຽນຈາກການນຳໃຊ້ນ້ຳບາດານສາທາລະນະ ມາເປັນນ້ຳແຈກຢາຍທີ່ຕໍ່ກົງເຕີເຂົ້າຫາຄົວເຮືອນໂດຍກົງ, ເຊິ່ງເຮັດໃຫ້ການເຂົ້າເຖິງນ້ຳມີຄວາມສະດວກສະບາຍ, ເຊື່ອໝັ້ນໄດ້ ແລະ ຍືນຍົງກວ່າເກົ່າສຳລັບຄອບຄົວ. ຜ່ານມາແມ່ນໃຊ້ກອກສາທາລະນະໃນທົ່ວໄປ, ມາເຖິງປັດຈຸບັນນີ້ຖືວ່າໄດ້ໃຊ້ກົງເຕີມາເປັນບ່ອນວັດແທກ. ຍົກຕົວຢ່າງບ້ານນາອູ ແຕ່ກ່ອນບໍ່ຕິດກົງເຕີເລີຍ ມັນຜິດດຽວນະ ນ້ຳບໍ່ພຽງພໍ, ແຕ່ຕິດກົງເຕີແລ້ວກໍໂອເຄ. ມັນກໍໃຊ້ສົມເຫດສົມຜົນເນາະ, ແລ້ວກໍແມ່ນເວລາເປ່ເພກໍແມ່ນເຂົາເຈົ້າເອງຫັ້ນ, ເຂົາເຈົ້າເປັນເຈົ້າການ. ມີຫຼາຍບ້ານທີ່ວ່າອົງການຢູນິເຊັບໄດ້ໃຫ້ການຊ່ວຍເຫຼືອໃນໄລຍະຜ່ານມານີ້ ຖືວ່າບ້ານຫັ້ນໄດ້ບັນລຸຕາມຄາດໝາຍ ເລື່ອງການມີການຊົມໃຊ້ນ້ຳໄດ້ທົ່ວເຖິງເນາະ ໂຕນີ້, ແລ້ວກະຊຸມຊົນມີຄວາມເພິ່ງພໍໃຈໃນການຊົມໃຊ້ນ້ຳລະບົບຕິດກົງເຕີແຈກຢາຍເຂົ້າຄົວເຮືອນ. ແລະແມ່ນຮູ້ສຶກວ່າດີເຈີ ຮູ້ສຶກວ່າສະດວກສະບາຍ ໄດ້ໃຊ້ວິດ ໄດ້ໃຊ້ນ້ຳຢູ່ຍາວຢູ່ເຮືອນ ບໍ່ໄດ້ຫາບຄືຄັ້ງຜ່ານມາ. ແລະ ໃນປັດຈຸບັນ, ເລີ່ມແຕ່ປີ 2024 ເປັນຕົ້ນມາ, ແຜນຄວາມປອດໄພຂອງນ້ຳກຳລັງຖືກປັບປຸງຄືນໃໝ່ ເພື່ອຮັບມືກັບການປ່ຽນແປງສະພາບພູມອາກາດ, ເພື່ອໃຫ້ຊຸມຊົນສາມາດກຽມພ້ອມຮັບມືໄພນ້ຳຖ້ວມ, ໄພແຫ້ງແລ້ງ ແລະ ສິ່ງທ້າທາຍອື່ນໆໄດ້ດີຂຶ້ນ, ພ້ອມທັງເນັ້ນໜັກເຖິງການປະສານງານຮ່ວມກັນລະຫວ່າງພາກສ່ວນຕ່າງໆ ພາຍໃນວຽກງານນ້ຳສະອາດ, ສຸຂະອະນາໄມ ແລະ ສຸຂາພິບານ. ການຈັດຫາວຽກນ້ຳອະນາໄມສຸຂາພິບານໃນຊົນນະບົດຂອງພວກເຮົາ ຖືວ່າເປັນ ອັນໜຶ່ງທີ່ແຕກຕ່າງຈາກປະເທດອື່ນ ໝາຍຄວາມວ່າແມ່ນພວກເຮົາໄດ້ມີການປະກອບສ່ວນຈາກທາງເບື້ອງຊຸມຊົນ, ທາງເບື້ອງລັດ ແລະກະທາງເບື້ອງອົງການສາກົນ. ເຊິ່ງວ່າເບື້ອງອົງການຢູນິເຊັບພວກເຮົາ ໂດຍສະເພາະພະແນກນ້ຳ, ສຸຂາພິບານ ແລະ ອະນາໄມຂອງເຮົາໄດ້ເຮັດວຽກຮ່ວມກັບອົງການຊ່ວຍເຫຼືອອື່ນໆ ແລະກະຮ່ວມທາງລັດຖະບານເນາະ. ບໍ່ພຽງແຕ່ແມ່ນການສະໜອງນ້ຳເທົ່ານັ້ນ, ແຕ່ພວກເຮົາໄດ້ຮຽນຮູ້ວິທີການປັບປຸງວຽກງານສຸຂະອະນາໄມຮ່ວມກັນໃນນາມຊຸມຊົນ ໂດຍຜ່ານວິທີການຕ່າງໆ ເປັນຕົ້ນແມ່ນການສ້າງບ້ານຍຸຕິການຖ່າຍຊະຊາຍ. ຊາວບ້ານໄດ້ຮຽນຮູ້ວິທີການປັບປຸງສຸຂະວິໄນ, ການລຶບລ້າງການຖ່າຍຊະຊາຍ ແລະ ການປົກປັກຮັກສາແຫຼ່ງນ້ຳຂອງພວກເຮົາໄປພ້ອມໆກັນ. ຫຼັງຈາກທີ່ພໍ່ແມ່ປະຊາຊົນມີນ້ຳດື່ມນ້ຳໃຊ້ສະອາດແລ້ວ, ຢູນິເຊັບກໍໃຫ້ທຶນລົງໄປປຸກລະດົມ ຕຸກຊຸກຍູ້ໃຫ້ເຂົາເຈົ້າຂຸດໃຊ້ວິດຊຶມ. ຄວາມທຸກຍາກເຮົາກໍໄດ້ສະໜອງໃຫ້ເລື່ອງວິດຖ່າຍກໍໄດ້, ຈົນວ່າສາມາດເຮັດໃຫ້ແຕ່ລະບ້ານນັ້ນສາມາດປະກາດເປັນບ້ານຍຸຕິການຖ່າຍຊະຊາຍ ແລ້ວກໍເມືອງສາມາດປະກາດເປັນເມືອງຍຸຕິການຖ່າຍຊະຊາຍ ເປັນເມືອງທຳອິດຂອງແຂວງຊຽງຂວາງ. ຜົນດີທີ່ວ່າໄດ້ຮັບການຊ່ວຍເຫຼືອຈາກອົງການຢູນິເຊັບເນາະ ກ່ຽວກັບວຽກງານ ສຈສ ນີ້ ເຮັດໃຫ້ຊຸມຊົນມີຄວາມຕື່ນຕົວ, ມີຄວາມຮູ້ເພີ່ມຂຶ້ນເນາະ ກ່ຽວກັບປຽບທຽບວ່າຖ່າຍຊະຊາຍ ແລ້ວກໍຖ່າຍໃຊ້ວິດ ມີຄວາມສະດວກສະບາຍແນວໃດເນາະ ໃຫ້ເຂົາເຈົ້າຮູ້ ມີຄວາມເປັນເຈົ້າການດ້ານສຸຂະອະນາໄມເອງ. ຄວາມພະຍາຍາມເຫຼົ່ານີ້ໄດ້ສະແດງໃຫ້ເຫັນວ່າ ການປ່ຽນແປງທີ່ແທ້ຈິງ ແລະ ຍືນຍົງນັ້ນ ແມ່ນເລີ່ມຕົ້ນຈາກການທີ່ຊຸມຊົນມີຄວາມເປັນເຈົ້າການ. ຜ່ານທຸກຄວາມມານະພະຍາຍາມທີ່ພວກເຮົາໄດ້ຮ່ວມແຮງຮ່ວມໃຈກັນມາ, ພວກເຮົາສາມາດເຫັນໄດ້ວ່າປະເທດລາວໄດ້ກ້າວມາໄກພຽງໃດ. ເຖິງປັດຈຸບັນນີ້ຖືວ່າທຸກຄົວເຮືອນນັ້ນມີວິດຖ່າຍ ແລະກໍມີນ້ຳໃຊ້ເປັນປົກກະຕິ. ໃນປັດຈຸບັນ, ເກືອບ 95% ຂອງປະຊາກອນແມ່ນສາມາດເຂົ້າເຖິງນ້ຳດື່ມຂັ້ນພື້ນຖານໄດ້ແລ້ວ ແລະ ນັບມື້ນັບມີຊຸມຊົນທີ່ປະຕິບັດຕາມຫຼັກສຸຂະອະນາໄມທີ່ປອດໄພ. ໃນບາດກ້າວທີ່ເປັນປະຫວັດສາດນີ້, ທັງໝົດ 18 ແຂວງທົ່ວປະເທດ ແມ່ນໄດ້ຖືກປະກາດເປັນແຂວງຍຸຕິການຖ່າຍຊະຊາຍຢ່າງເປັນທາງການ. ອັນນີ້ແມ່ນຫຼັກຖານອັນໜັກແໜ້ນ ທີ່ສະແດງໃຫ້ເຫັນເຖິງຄວາມພະຍາຍາມຮ່ວມກັນຂອງຊຸມຊົນ, ລັດຖະບານ ແລະ ບັນດາຄູ່ຮ່ວມງານທັງໝົດ. ແຕ່ການເດີນທາງຍັງບໍ່ສິ້ນສຸດພຽງເທົ່ານີ້. ການເຂົ້າເຖິງຄົວເຮືອນໃນເຂດຫ່າງໄກສອກຫຼີກທີ່ສຸດ ແລະ ການຮັກສາຜົນສຳເລັດເຫຼົ່ານີ້ໃຫ້ຍືນຍົງ ແມ່ນຍັງຕ້ອງການການລົງທຶນຢ່າງຕໍ່ເນື່ອງ ແລະ ນຳໃຊ້ນະວັດຕະກຳໃໝ່ໆ ແລະ ການມີຜູ້ນຳທ້ອງຖິ່ນທີ່ເຂັ້ມແຂງ. ຕໍ່ໜ້ານີ້ໝາຍຄວາມວ່າແມ່ນພວກເຮົາກໍຊິໄດ້ເນັ້ນໃສ່ເລື່ອງຄຸນນະພາບນ້ຳ, ເນັ້ນໃສ່ເລື່ອງຄວາມທົນທານຕໍ່ດິນຟ້າອາກາດທີ່ປ່ຽນແປງຢູ່ໃນ ສປປ ລາວ, ເນັ້ນໃສ່ການບົດບາດຍິງຊາຍ ຄົນພິການເນາະ, ເຊິ່ງວ່າຢູ່ໃນ ສປປ ລາວນີ້. ດີໃຈຫຼາຍທີ່ມີໂຄງການນີ້ມາຊ່ວຍເຫຼືອນ້ຳນີ້ ບໍ່ໄດ້ໄປຕັກໄປຫາບຄືແຕ່ກ່ອນ. ດ້ວຍການຮ່ວມແຮງຮ່ວມໃຈກັນ, ພວກເຮົາສາມາດຮັບປະກັນໄດ້ວ່າ ເດັກນ້ອຍທຸກຄົນ, ທຸກໆຄອບຄົວ ແລະ ທຸກໆໝູ່ບ້ານໃນທົ່ວປະເທດລາວ ຈະສາມາດເຂົ້າເຖິງນ້ຳທີ່ປອດໄພ ແລະ ລະບົບສຸຂະອະນາໄມທີ່ດີ, ບໍ່ພຽງແຕ່ໃນມື້ນີ້ເທົ່ານັ້ນ, ແຕ່ຈະຍືນຍົງໄປຈົນເຖິງອະນາຄົດ.